ທັບທີ່ເຂົາສົ່ງມານັ້ນນະ ແມ່ນມີຮອດແປດກອງທັບ, ທຽບໃສ່ຂອງພວກເຮົານີ້ແມ່ນສ່ຳໜຶ່ງກັບ 10 ປະກອບດ້ວຍອາວຸດທີ່ທັນສະໄໝແລ້ວ, ດ້ວຍການກອບໂກຍເອົາຊັບສົມບັດຂອງລາວນີ້ແລ້ວ, ດ້ວຍການເອົາປຽບເອົາລັດໃນການຄ້າຂອງລາວນີ້, ເອົາໄດ້ເງິນໄດ້ຄຳ, ຊື້ໜໍ່ແຮດ, ຊື້ຢາຝິ່ນໄປຂາຍ, ແລ້ວກໍແລກປ່ຽນເອົາປືນມາຂ້າຄົນລາວນີ້ແຫຼະ. ສ່ວນລາວ, ກອງທັບຂອງລາວເຮົານີ້ກໍມີແຕ່ປືນພະລາຊື່ໆ, ມີຫອກ, ມີງ້າວ, ມີໜ້າ. ຈຶ່ງວ່າປານນັ້ນກໍຍັງສູ້ກັນໄດ້ຫຼາຍເດືອນ. ເມື່ອເຂົາໄດ້ໄຊຊະນະແລ້ວ, ກໍສັ່ງຈູດເຜົານະຄອນຫຼວງວຽງຈັນໃຫ້ກ້ຽງເຫຼືອພຽງເຖົ້າຖ່ານ ແລະກໍຂົນເອົາຊັບສົມບັດອັນລ້ຳຄ່າຂອງລາວໄປໝົດ, ມໍລະດົກທາງດ້ານປັນຍາ, ສະຖາປັດຕະຍະກຳ, ປະຕິມາກຳ, ຈິດຕະກຳ, ສິລະປະກຳ, ວັນນະກຳ, ທັງເອກະສານດ້ານປະຫວັດສາດໄປຫຼາຍຮ້ອຍກວຽນ. ມີແຕ່ສິ່ງໜຶ່ງສິ່ງດຽວທີ່ຊາວລ້ານຊ້າງບໍ່ຍອມໃຫ້ຜູ້ໃດຍາດເອົາໄປ, ອັນນັ້ນຄືນ້ຳໃຈຕໍ່ສູ້ ພິລາດຫານ ແລະ ບໍ່ຍອມຈຳນົນ. ມູນເຊື້ອອັນນີ້ມີມາຕັ້ງແຕ່ສະໄໝສ້າງຕັ້ງຊາດ ແລະ ຮັກສາຊາດ, ເຊິ່ງບັນພະບຸລຸດລາວໄດ້ສືບສານໃຫ້ຄົນລຸ້ນນີ້ຕໍ່ຄົນລຸ້ນໃໝ່ຕໍ່ໆກັນມາ. ສະນັ້ນຈຶ່ງມີຂະບວນການຕໍ່ສູ້ຂອງປະຊາຊົນລາວ ໃນການຕ້ານການຍຶດຄອງຂອງຕ່າງປະເທດ. ເດັ່ນກວ່າໝູ່ແມ່ນຂະບວນການຕໍ່ສູ້ຂອງປະຊາຊົນລາວ ພາຍໃຕ້ການນຳພາຂອງເຈົ້າອະນຸວົງ. ໃນຄັ້ງນີ້ ເຂົາໄດ້ຈັບພະເຈົ້າອະນຸວົງ ແລະ ເຊື້ອກະສັດທັງໝົດໄປ ແລະ ທໍລະມານຈົນພະອົງໄດ້ສິ້ນພະຊົນໄປໃນເມື່ອເດືອນມັງກອນປີ ຄ.ສ. 1829. ການລຸກຮືຂຶ້ນຕໍ່ສູ້ຕ້ານພວກສັກດິນາໃກ້ຄຽງຂອງພະເຈົ້າອະນຸວົງ ເຖິງວ່າບໍ່ໄດ້ສຳເລັດຜົນ, ແຕ່ຄວາມພິລາດອາດຫານຂອງພະອົງ ແລະ ຊາວວຽງຈັນໃນເວລານັ້ນ ແມ່ນເປັນໜ້າຍົກຍ້ອງທີ່ສຸດ ທີ່ບໍ່ມີເວລາໃດເກັ່ງກ້າສາມາດຄືແນວນັ້ນ. ເຖິງວ່າພະອົງບໍ່ໄດ້ເຮັດສຳເລັດກໍຕາມ, ແຕ່ນ້ຳໃຈການເສຍສະຫຼະຂອງເພິ່ນ ຍັງຝັງຢູ່ໃນດວງໃຈຂອງປະຊາຊົນລາວຊາວວຽງຈັນ ຈາກລຸ້ນຄົນຕໍ່ລຸ້ນຄົນຕະຫຼອດມາ. ແຕ່ປີ ຄ.ສ. 1828 ເຖິງປີ ຄ.ສ. 1893 ນັ້ນ, ນັບເປັນເວລາ 65 ປີ ທີ່ນະຄອນຫຼວງວຽງຈັນກາຍເປັນເມືອງຮ້າງທີ່ງຽບເຫງົາທີ່ສຸດ. ມີປ່າດົງເກີດຂຶ້ນທົ່ວເມືອງ. ມີສັດປ່າ, ເສືອ, ໝີ, ກວາງ, ຟານ ແລະ ງູຮ້າຍ. ຈາກນັ້ນມາ 10 ກວ່າປີ, ກໍໄດ້ມີປະຊາຊົນເຂດອື່ນຄ່ອຍທະຍອຍກັນເຂົ້າມາຢູ່ໃນເຂດນອກຂອງກຳແພງເມືອງເປັນບ້ານເລັກບ້ານນ້ອຍ, ແຕ່ບໍ່ມີໃຜກ້າເຂົ້າມາຢູ່ໃນຕົວເມືອງເລີຍ. 44 ປີຕໍ່ມາ, ພວກໂຈນຫອກກໍເຂົ້າມາປຸ້ນອານາຈັກລາວຊ້ຳຕື່ມອີກ. ເຂົາໄດ້ຂຸດຄົ້ນເອົາຊັບສົມບັດອັນມີຄ່າໃນພື້ນວັດທີ່ເພພັງ ແລະ ທຳມ້າງພະທາດຫຼວງເພື່ອເຈາະເອົາເງິນຄຳ ຈົນພະທາດລົ້ມທະລາຍລົງ. ຍ້ອນຄວາມຢ້ານກົວ, ປະຊາຊົນວຽງຈັນຈຶ່ງຫຼົບໜີຂ້າມຂອງໄປເພິ່ງພີ່ນ້ອງຢູ່ຝັ່ງຂວາອີກ. ນະຄອນຫຼວງວຽງຈັນ, ພະທາດຫຼວງອັນໄດ້ຢືນຢູ່ຄູ່ຊາດລາວມາກວ່າ 12 ສະຕະວັດຢ່າງສະຫງ່າອົງອາດໃນລຸ່ມແມ່ນ້ຳຂອງແຫ່ງນີ້, ຈຶ່ງໄດ້ຖືກມ້າງເພ, ຈູດເຜົາ, ທຳລາຍຢ່າງປ່າເຖື່ອນໄປ. ແຕ່ຊາດລາວ, ຄົນລາວບັນດາເຜົ່າ ກໍຍັງຮັກຫອມປະເທດຊາດ, ຮັກອິດສະຫຼະພາບຢູ່ຕະຫຼອດມາ. ປະເທດໄດ້ເສຍໄປ, ແຕ່ຊາດລາວຍັງຄົງຕົວຢູ່. ພະເຈົ້າອະນຸວົງ ໃນສິລາເລກວັດສີສະເກດເອີ້ນວ່າ ສົມເດັດພະເຈົ້າໄຊເສດຖາທິລາດທີ 3 ເກີດເມື່ອປີກຸນ ຄ. ຄ.ສ. 1767 ເປັນລູກຊາຍຫຼ້າຂອງພະເຈົ້າສິລິບຸນຍະສານ. ພະເຈົ້າອະນຸວົງໄດ້ຂຶ້ນຄອງລາຊະສົມບັດອານາຈັກລ້ານຊ້າງໃນປີ ຄ.ສ. 1804 ເຊິ່ງພະອົງໃຊ້ຄວາມພະຍາຍາມທຳການຟື້ນຟູປະເທດລາວລ້ານຊ້າງໃຫ້ຄືນສູ່ສະພາບປົກກະຕິ ໂດຍຖືເອົາແບບບັນພະບຸລຸດຂອງເພິ່ນຄື ພະຍາຟ້າງຸ່ມ, ເຈົ້າໂພທິສາລາດ, ເຈົ້າໄຊເສດຖາທິລາດ, ເຈົ້າສຸລິຍະວົງສາ ແລະ ຜູ້ອື່ນໆ. ໃນປີ ຄ.ສ. 1806 ໄດ້ນຳພາປະຊາຊົນສ້າງພະລາຊະວັງ ແລະ ຫໍໂຮງຂຶ້ນໃນນະຄອນຫຼວງວຽງຈັນ. ເນື່ອງຈາກພະລາຊະວັງເກົ່າຖືກເຜົາຈົນກ້ຽງ ໂດຍກອງທັບພະເຈົ້າຕາກສິນໃນປີ ຄ.ສ. 1779. ໄປຄຽງຄູ່ກັນນັ້ນ ມັນກໍເສີມສ້າງກຳລັງ ທັງກໍ່ສ້າງສ້ອມແປງກຳແພງເມືອງທີ່ຖືກສະຫຍາມມາລຸກຮານໃນປີ 1778 ສະໄໝພໍ່ບິດາຂອງເພິ່ນຫັ້ນ. ໃນເວລານັ້ນລາວກໍໄດ້ເສຍພະແກ້ວເນາະ ແລະ ພະບາງໄປ, ທັງປະຊາຊົນແສນກວ່າຄົນກໍຖືກກວາດລ້າງໄປ. ເພິ່ນໄດ້ມາສ້ອມແຊມລາຊະວັງຄືນໃໝ່, ມາສ້ອມແຊມຫໍພະແກ້ວ ແລະ ວັດອື່ນໆຄືນອີກ. ອັນນັ້ນກໍເປັນຜົນງານຂອງເພິ່ນ. ເພິ່ນກໍໄດ້ສ້າງວັດສີບຸນເຮືອງຢູ່ໜອງຄາຍ ແລະ ວັດອັນຊ້າງເຜືອກຢູ່ສີຊຽງໃໝ່, ສ້າງຂົວຂ້າມນ້ຳຂອງຢູ່ທາດພະນົມ, ສ້າງຂົວນ້ຳຂອງສີຊຽງໃໝ່ມາຫາອຸມົງ ເພື່ອເຮັດໃຫ້ປະຊາຊົນສອງຟາກໄປມາຫາກັນໄດ້ສະດວກ. ພ້ອມກັນນັ້ນ ເພິ່ນກໍໄດ້ລະດົມໃຫ້ປະຊາຊົນປູກຝັງ ລ້ຽງສັດ ເພື່ອມີສະບຽງກຽມໄວ້ ເພື່ອສ້າງຂະບວນການລຸກຮືຂຶ້ນ ກອບກູ້ເອົາເອກະລາດ. ທຸກໆປີ ເພິ່ນໄດ້ເຊີນເອົາເຈົ້າເມືອງຕ່າງໆມາເຂົ້າເຝົ້າ ເພື່ອສຶກສາອົບຮົມໃຫ້ມີນ້ຳໃຈຮັກຊາດ ຕໍ່ສູ້ປົດປ່ອຍເອົາເອກະລາດ. ດັ່ງຊັ້ນ ເຈົ້າອະນຸນີ້ຖືວ່າເປັນກະສັດຜູ້ໜຶ່ງທີ່ຮັກຊາດ ແລະ ເປັນນັກຮົບຜູ້ໜຶ່ງທີ່ເກັ່ງກ້າສາມາດ ທີ່ວ່າປະເທດໃກ້ຄຽງນີ້ກໍຢຳເກງ ສະແດງໃຫ້ເຫັນເວລາທີ່ວ່າປະຕິບັດໃນບັ້ນຮົບຕ່າງໆ. ໃນປີ ຄ.ສ. 1827 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ກັບມາບຸກໂຈມຕີນະຄອນຫຼວງວຽງຈັນອີກຄັ້ງໜຶ່ງ. ພະເຈົ້າອະນຸວົງໄດ້ນຳພາປະຊາຊົນຕໍ່ສູ້ຢ່າງພິລາດອາດຫານທີ່ສຸດ ເພື່ອປ້ອງກັນນະຄອນຫຼວງວຽງຈັນ. ແຕ່ສຸດວິໄສ ພວກເຂົາມີກຳລັງຫຼາຍ ແລະ ອາວຸດກໍທັນສະໄໝກວ່າ.